ທ່ານຜູ້ຊົມທີ່ເຄົາລົບ, ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ໃນການປະກອບຄຳຄິດຄຳເຫັນ ຕາມທັດສະນະຂອງລັດຖະບານໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ສາມາດຈັດຕັ້ງປະຕິບັດຕາມແຜນການທີ່ວາງໄວ້, ມີບາງດ້ານແມ່ນສາມາດລື່ນແຜນທີ່ວາງໄວ້, ຍ້ອນທຸກຂະແໜງການແມ່ນໄດ້ສຸມໃສ່ ນັບຕັ້ງແຕ່ຂະແໜງການຈົນຮອດທ້ອງຖິ່ນ ໄດ້ເອົາໃຈໃສ່ໃນການປະສານສົມທົບກັນຢ່າງກົມກຽວລະອຽດ, ໄດ້ມີການແບ່ງຂັ້ນຄຸ້ມຄອງແທ້ຈິງ, ເຮັດໃຫ້ວຽກງານບັນລຸຕາມຜົນສຳເລັດທີ່ວາງໄວ້. ແຕ່ກໍມີສະມາຊິກສະພາແຫ່ງຊາດໄດ້ມີການສະເໜີໃຫ້ລັດຖະບານເອົາໃຈໃສ່ເຂົ້າໃນບາງວຽກ, ເປັນຕົ້ນແມ່ນການຄຸ້ມຄອງຜະລິດຕະພັນດ້ານແຮ່ທາດ, ການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການຈັດເກັບລາຍຮັບງົບປະມານ. ໃນວັນທີ 7 ກໍລະກົດ 2026 ເປັນມື້ທີ 2 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ໂດຍມີບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ວຽກງານຂອງລັດຖະບານ. ການປະກອບຄຳຄິດຄຳເຫັນສ່ວນຫຼາຍແມ່ນຊົມເຊີຍຕໍ່ລັດຖະບານໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ທີ່ລັດຖະບານສາມາດຈັດຕັ້ງປະຕິບັດໄດ້ຕາມແຜນການທີ່ວາງໄວ້. ມີບາງດ້ານສາມາດລື່ນແຜນການ, ຍ້ອນທຸກຂະແໜງການ ແຕ່ສູນກາງຈົນຮອດທ້ອງຖິ່ນ ໄດ້ມີການປະສານງານກັນສົມທົບຢ່າງລະອຽດ ໃນການແບ່ງຂັ້ນຄຸ້ມຄອງຄັກແນ່, ຈຶ່ງເຮັດໃຫ້ວຽກງານບັນລຸຜົນສຳເລັດ. ແຕ່ກໍໄດ້ສະເໜີໃຫ້ລັດຖະບານເອົາໃຈໃສ່ວຽກງານບາງດ້ານ ເປັນຕົ້ນ ການຄຸ້ມຄອງຜະລິດຕະພັນດ້ານແຮ່ທາດ, ການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການຈັດເກັບລາຍຮັບເຂົ້າງົບປະມານ ເພື່ອອັດຊ່ອງວ່າງການເກັບລາຍຮັບຮົ່ວໄຫຼ ແລະ ດ້ານອື່ນໆອີກ. ທັງໝົດນັ້ນກໍເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານ 6 ເດືອນທ້າຍປີ ສາມາດບັນລຸຜົນສຳເລັດທີ່ວາງໄວ້. ຕໍ່ກັບການສ້າງຄວາມເຂັ້ມແຂງໃຫ້ແກ່ການຜະລິດ ແລະ ຜະລິດຕະພັນພາຍໃນ ທັງດ້ານປະລິມານ, ຄຸນນະພາບ ແລະ ຄວາມສາມາດໃນການແຂ່ງຂັນທາງດ້ານລາຄາ, ເພື່ອແນໃສ່ທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ເຊິ່ງວ່າຫຼາຍໆທ່ານກໍໄດ້ມີທັດສະນະຜ່ານໄປໃນຫຼາຍແງ່ມຸມ ແລະ ໃນການແກ້ໄຂກໍມີຫຼາຍກົນໄກ ແລະ ຫຼາຍວິທີການ. ແຕ່ໃນນີ້ຂ້າພະເຈົ້າຂໍອະນຸຍາດລົງເລິກໃນດ້ານການສົ່ງເສີມການຊົມໃຊ້ຜະລິດຕະພັນພາຍໃນ ພາຍໃຕ້ຄຳຂວັນ ລາວຜະລິດ, ລາວໃຊ້, ລາວໄດ້, ລາວຈະເລີນ, ເຊິ່ງໄດ້ຍົກລະດັບຂຶ້ນມາຈາກຄຳວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ, ເພາະວ່າຄຳວ່າຜະລິດມັນຈະມີຄວາມໝາຍທີ່ກວ້າງຂວາງ ແລ້ວກໍມີລັກສະນະເສດຖະກິດຫຼາຍກວ່າ. ອີງໃສ່ຈຸດພິເສດຕົວຈິງຂອງປະເທດເຮົາ, ບັນດາຫົວໜ່ວຍທຸລະກິດສ່ວນໃຫຍ່ MSME ກວມເຖິງ 99%. ຄັນຊັ້ນສະແດງໃຫ້ເຫັນວ່າຄວາມສາມາດໃນການແຂ່ງຂັນດ້ານປະລິມານ, ຄຸນນະພາບ ແລ້ວກະທາງດ້ານລາຄາກໍຍັງຕ່ຳຢູ່ ເມື່ອທຽບກັບວິສາຫະກິດຂະໜາດໃຫຍ່ ຫຼືວ່າຂອງສິນຄ້າຕ່າງປະເທດ ທີ່ວ່າເປັນຄ່ານິຍົມຂອງຄົນລາວມາແຕ່ດົນນານ. ຕໍ່ກັບບັນຫານີ້ ຜ່ານມາວາລະແຫ່ງຊາດກໍໄດ້ກຳນົດຊັດເຈນວ່າຈະຍູ້ແຮງຂະບວນການຫັນສັງຄົມການບໍລິໂພກໄປສູ່ສັງຄົມການຜະລິດຄືແນວໃດ ແລະ ໃຈກາງສຳຄັນກໍແມ່ນຫັນຄ່ານິຍົມຊົມໃຊ້ສິນຄ້າພາຍນອກມາຊົມໃຊ້ສິນຄ້າພາຍໃນ. ມີຄວາມເປັນເອກະພາບຕໍ່ກັບບົດຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນ ແລະ ກະແຜນການຈັດຕັ້ງປະຕິບັດ 6 ເດືອນທ້າຍປີ. ເຊິ່ງເຫັນວ່າໄລຍະຜ່ານມານີ້ເນາະ ການຈັດຕັ້ງປະຕິບັດແຜນຂອງບັນດາຈຸດສຸມຂອງລັດຖະບານ ກໍຄືຂະແໜງການ ລວມໄປທັງບັນດາແຂວງ ກໍເຫັນວ່າບັນລຸຕາມແຜນ ແລະ ກໍເກີນແຜນທີ່ມະຕິສະພາຮັບຮອງ. ພ້ອມດຽວກັນນັ້ນກໍເຫັນໄດ້ວ່າ ການພັດທະນາ ການເຂົ້າຮ່ວມຂອງປະຊາຊົນຢູ່ກັບທ້ອງຖິ່ນຫັ້ນ ເຫັນວ່າມີຄວາມກະຕືລືລົ້ນຕໍ່ການຈັດຕັ້ງປະຕິບັດແຜນດັ່ງກ່າວຫັ້ນ ເຊິ່ງເປັນຂະບວນການທີ່ພົ້ນເດັ່ນ ຄືແຂວງຈຳປາສັກພວກເຮົາໃນປັດຈຸບັນນີ້ ພົ້ນເດັ່ນກວ່າໝູ່ກໍແມ່ນການສຸມໃສ່ການກໍ່ສ້າງພື້ນຖານໂຄງລ່າງ ກ່ຽວກັບການຊຸກຍູ້ການຜະລິດເປັນສິນຄ້າ. ຜ່ານມາເນາະ ພວກເຮົາກໍໄດ້ຈັດຕັ້ງປະຕິບັດ ໂດຍສະເພາະໄດ້ແມ່ນທັງມະຕິ 04 ຂອງກົມການເມືອງ ສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຫັ້ນ ແຂວງພວກເຮົາກໍໄດ້ມີການແບ່ງສິດແບ່ງຄວາມຮັບຜິດຊອບໃຫ້ກັນລະອຽດ. ແຕ່ການຈັດຕັ້ງປະຕິບັດຕົວຈິງຫັ້ນ ກໍເຫັນວ່າຍັງມີຄວາມຫຍຸ້ງຍາກ ໂດຍສະເພາະແມ່ນດ້ານງົບປະມານນີ້ເນາະ. ສະນັ້ນ ລັດຖະບານຄວນຈະມອງວ່າວຽກງານດັ່ງກ່າວເປັນວຽກງານທີ່ສຳຄັນ, ເປັນບັນຫາປາກທ້ອງຂອງປະຊາຊົນ, ຕ້ອງໄດ້ສຸມໃສ່ຢ່າງແຂງແຮງເນາະ. ພາຍຫຼັງບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນເພີ່ມເຕີມແລ້ວ, ບັນດາລັດຖະມົນຕີທີ່ກ່ຽວຂ້ອງໄດ້ຂຶ້ນຊີ້ແຈງເພີ່ມເຕີມຕໍ່ວຽກງານຂອງລັດຖະບານ, ເຊິ່ງບັນຫາທີ່ບັນດາສະມາຊິກສະພາແຫ່ງຊາດປະກອບຄຳເຫັນນັ້ນ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງເຂົ້າໃນວຽກງານຂອງລັດຖະບານ ໃນການຈັດຕັ້ງປະຕິບັດວຽກງານແຜນພັດທະນາເສດຖະກິດສັງຄົມ ແລະ ງົບປະມານແຫ່ງລັດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ. ການຄຸ້ມຄອງເກັບລາຍຮັບງົບປະມານ ໂດຍການຫັນເປັນທັນສະໄໝ ມີຄວາມຄືບໜ້າ, ຂໍ້ຫຍຸ້ງຍາກ ແລະ ບັນຫາຄົງຄ້າງຄືແນວໃດ? ຈະມີມາດຕະການແນວໃດແກ້ໄຂບັນຫາດັ່ງກ່າວໃຫ້ສຳເລັດຕາມແຜນການ? ຂໍຊີ້ແຈງດັ່ງນີ້ເນາະ. ໃນໄລຍະກ່ອນການຫັນເກັບລາຍຮັບເປັນທັນສະໄໝເນາະ, ສ່ວນໃຫຍ່ຍັງເກັບລາຍຮັບກໍເປັນເງິນສົດນັ້ນແຫຼະ, ໂດຍສະເພາະແມ່ນຢູ່ຂັ້ນທ້ອງຖິ່ນ. ພາຍຫຼັງກະຊວງເງິນໄດ້ສຸມໃສ່ການຫັນເປັນທັນສະໄໝນັບແຕ່ປີ 2020 ເປັນຕົ້ນມາ, ບວກກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະຄຳສັ່ງເລກທີ 18/ນຍ, ເລກທີ 205 ຮອດປັດຈຸບັນ, ອັດຕາສ່ວນການຈັດເກັບລາຍຮັບຜ່ານລະບົບທະນາຄານ, ເຄື່ອງມືທັນສະໄໝອື່ນ ກວມເອົາ 95 ເປີເຊັນ ແລະ ເກັບເປັນເງິນສົດມີພຽງແຕ່ 5 ເປີເຊັນຂອງລາຍຮັບທັງໝົດ. ອີງຕາມວິໄສທັດຮອດປີ 2030 ຂອງກະຊວງການເງິນ, ການປະຕິຮູບການຄຸ້ມຄອງການເງິນພາກລັດປະກອບມີສາມໄລຍະ. ຮອດປັດຈຸບັນແມ່ນຢູ່ໃນໄລຍະຕົ້ນຂອງໄລຍະທີສາມ. ໄລຍະຜ່ານມາ, ຂະແໜງພາສີໄດ້ມີການນຳໃຊ້ຫຼາຍໂມດູນກະແຈກກະຈາຍ, ຈຶ່ງໄດ້ຍົກລະດັບ ແລະ ຫັນມານຳໃຊ້ລະບົບພາສີທັນສະໄໝລວມສູນ ທີ່ເປັນການລວມສູນບັນດາໂມດູນທັງໝົດ ໃຫ້ສາມາດແລກປ່ຽນຂໍ້ມູນແບບເອເລັກໂຕນິກ, ຫຼີກລ່ຽງການປ້ອນຂໍ້ມູນທີ່ຊ້ຳຊ້ອນ, ຊ່ວຍໃຫ້ຜູ້ປະກອບການມີຄວາມສະດວກໃນການແຈ້ງພາສີລ່ວງໜ້າ. ຈາກນັ້ນ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ສືບຕໍ່ຂຶ້ນຊີ້ແຈງຕໍ່ຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດ ຕໍ່ກັບວຽກງານຂອງລັດຖະບານ ກໍຄືກະຊວງທີ່ຕ້ອງໄດ້ມີການຊີ້ນຳວຽກງານໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງລັດຖະບານ. ເພື່ອເຮັດໃຫ້ບັນດາສະມາຊິກສະພາແຫ່ງຊາດເຂົ້າໃຈຕໍ່ສາເຫດຜົນສຳເລັດ, ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານຜ່ານມາ ກໍຄືແຜນຈັດຕັ້ງປະຕິບັດ 6 ເດືອນທ້າຍປີ 2026 ເພື່ອເປັນທິດທາງບົດຮຽນທີ່ເຫັນວ່າບາງດ້ານຍັງຈັດຕັ້ງປະຕິບັດບໍ່ທັນສຳເລັດ ແລະ ນຳເອົາຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດນີ້ໄປປັບປຸງໃນການຈັດຕັ້ງປະຕິບັດຕໍ່ໜ້າ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງລັດຖະບານມີຜົນສຳເລັດຕາມຄາດໝາຍ.